ມີແຜນການວ່າຈັ່ງໃດໃນເລື່ອງການໄຫວ້ການຂໍ ເພິ່ນໄຫວ້ແລ້ວບໍ່? ເວົ້າຢູ່ປະມານເດືອນ 1 ເດືອນ 11 ເດືອນ 12 ນີ້. ຕົກລົງກັນຫັ້ນບໍ່? ໂດຍ. ອໍ. ຄືມາຢູ່ນຳກັນປັດຈຸບັນນີ້ຍັງບໍ່ທັນໄດ້ໄຫວ້ຂໍກັນບໍ່? ຍັງ ແຕ່ວ່າຜູ້ໃຫຍ່ທັງສອງຝ່າຍນະຮູ້ແລ້ວ? ຮູ້ໝົດເລີຍ. ແມ່ນຫຍັງດອກ ສິ່ງທີ່ອ້າຍຖາມນີ້ກໍ ເຮົາກໍຖາມໄປໃນທາງທີ່ວ່າມັນ ຕາມຮີດຕາມ ແມ່ນໆ ຄອງເນາະ ແມ່ນໆ ກໍບໍ່ໄດ້ວ່າຫຍັງເນາະ ມີແຕ່ວ່າຍັງຊິນັ້ນຢູ່ເນາະ ຍັງຊິໄຫວ້ຊິຂໍຢູ່ເນາະ. ໂດຍ. ຍັງຊິໄຫວ້ຊິຂໍຢູ່. ຕື່ນເປົ່ານີ້ມຶງນະ? ຕື່ນມາເລີຍ. ຈົນວ່າໄດ້ແລ້ວ ໄດ້ແລ້ວ. ຄັກນະເນາະ. ໂດຍ. ນ້ອງໄດ້ກໍບໍ່ຢູ່ພີ່ນ້ອງເອີຍ ຄັນຊິຖາມຫຼາຍ ປະຢ້ານນ້ອງໝວຍຕອບບໍ່ເປັນບາດນີ້ເນາະ. ເວົ້າກັນຢູ່ບໍ່ ຄ່າສິນສອດຄ່າດອງ? ຍັງ. ຍັງບໍ່ໄດ້ວ່າອີກ. ໂດຍ. ກໍເປັນຈັ່ງໃດຊະ ອັນນ່າ ຂໍອະນຸຍາດນຳເນາະ ທາງນ້ອງໝວຍເນາະ ມີແຜນການວ່າຈັ່ງໃດໃນເລື່ອງການໄຫວ້ການຂໍ ເພິ່ນໄຫວ້ແລ້ວບໍ່? ເວົ້າຢູ່ປະມານເດືອນ 1 ເດືອນ 11 ເດືອນ 12 ນີ້. ຕົກລົງກັນຫັ້ນບໍ່? ໂດຍ. ອໍ. ຄືມາຢູ່ນຳກັນປັດຈຸບັນນີ້ຍັງບໍ່ທັນໄດ້ໄຫວ້ຂໍກັນບໍ່? ຍັງ ແຕ່ວ່າຜູ້ໃຫຍ່ທັງສອງຝ່າຍນະຮູ້ແລ້ວ? ຮູ້ໝົດເລີຍ. ແມ່ນຫຍັງດອກ ສິ່ງທີ່ອ້າຍຖາມນີ້ກໍ ເຮົາກໍຖາມໄປໃນທາງທີ່ວ່າມັນ ຕາມຮີດຕາມຄອງເນາະ ແມ່ນໆ ກໍບໍ່ໄດ້ວ່າຫຍັງເນາະ ມີແຕ່ວ່າຍັງຊິນັ້ນຢູ່ເນາະ ຍັງຊິໄຫວ້ຊິຂໍຢູ່ເນາະ. ໂດຍ. ຍັງຊິໄຫວ້ຊິຂໍຢູ່. ຕື່ນເປົ່ານີ້ມຶງນະ? ຕື່ນມາເລີຍ. ຈົນວ່າໄດ້ແລ້ວ ໄດ້ແລ້ວ. ຄັກນະເນາະ. ໂດຍ. ນ້ອງໄດ້ກໍບໍ່ຢູ່ພີ່ນ້ອງເອີຍ ຄັນຊິຖາມຫຼາຍ ປະຢ້ານນ້ອງໝວຍຕອບບໍ່ເປັນບາດນີ້ເນາະ. ເວົ້າກັນຢູ່ບໍ່ ຄ່າສິນສອດຄ່າດອງ? ຍັງ. ຍັງບໍ່ໄດ້ວ່າອີກ. ໂດຍ. ຢູ່ນຳກັນເນາະ ໄປກ່ອນ. ໂດຍ. ເນາະ ຢ້ານວ່າຮູ້ໄດ້ຊະດອກເນາະ. ຖາມເບິ່ງນ້ອງໄດ້ກໍຄືວ່າແຫຼະພີ່ນ້ອງເອີຍເນາະ ຂໍອະນຸຍາດບັດຄຳນຳຫຼາຍໆ ທີ່ຜ່ານມາກໍ FC ກໍຄືຊິຮູ້ກັນດີແຫຼະ ແຕ່ວ່າ ແມ່ນ ມັນຫຼີກລ່ຽງບໍ່ໄດ້ ຄັນເຮົາບໍ່ມາຖາມມາໄຖ່ບັດ ມັນກໍຄືວ່າ ມີມື້ໜຶ່ງຕ້ອງມື້ໜຶ່ງເນາະ. ແມ່ນໆ ມີມື້ໜຶ່ງຕ້ອງມື້ ໃຄກວ່າວ່າ ໂອ້ຍ ນ້ອງໝວຍ ເປັນຈັ່ງໃດນະ ຄືຫັນດັງໃສ່ແທ້ ເປັນຈັ່ງໃດ ບໍ່ໄດ້ຍິນບໍ່ນ້ອງໝວຍ? ແຕ່ບໍ່ແມ່ນ ບໍ່ປາກບໍ່ນີ້ຕິ ບໍ່ໃຫ້ ບໍ່ໃຫ້ເຮັດແນວນັ້ນ ບໍ່ໃຫ້ເຮັດແນວນັ້ນ ເພາະວ່າມັນຊິເຮັດໃຫ້ຫຼາຍໆຄົນຄິດເນາະ ເຂົ້າໃຈຜິດເນາະ. ຄິດເຂົ້າໃຈຜິດ ທັງທີ່ເຮົາເອງກໍເອົາ ຮັກແພງກັນຢູ່ນະ. ມັນຕ້ອງແນວນັ້ນຢູ່. ນ້ອງຕຸກນີ້ແຫຼະນີ້ເນາະ ເຫັນແຕ່ຄາວຫົວສ່ຳໝາກແຂ້ງເນາະ. ຫົວແດງ ໃຫຍ່ມານຳກ້ອງບໍ່? ໃຫຍ່ມານຳກ້ອງ ນ້ອງຕຸກນັ້ນ ໃຫຍ່ມາພ້ອມກ້ອງເນາະ. ບາດໃດ ຊິໄດ້ລູກ ແລ່ນປຸບກ້ອງໄດ້ຕອນອາຍກ້ອງ. ຍັງອາຍຢູ່ບໍ່ເຈົ້າ? ອາຍແລ້ວຕອນແຕ່ນ້ອຍ ແຕ່ນ້ອຍພຸ້ນ. ດຽວນີ້ເດ້ຊະ? ບໍ່ອາຍແລ້ວ ນີ້ບໍ່ອາຍ ເຫັນຢູ່ບໍ່ຄລິບຕົວເອງ? ໂດຍ. ແລ່ນແລ້ວກໍໄປຫາຜ້າມາກວມຫົວລາວນີ້. ດີແລ້ວຊັ້ນເນາະ ຄັນວ່າເຫັນຄລິບຕົວເອງຢູ່ ມີແຕ່ເບິ່ງເອົາໄດ້ເນາະ. ໂອ້ FC ເພິ່ນແນະນຳແນວໃດ ເພິ່ນບອກແນວໃດກໍເຮັດເອົາເນາະ. ນະ ມື້ນີ້ນັ່ງແນວໃດເນາະ ມື້ນີ້ເວົ້າຫຍັງອອກໄປ ມື້ນີ້ກໍ ກໍເອົາມາຄິດເນາະ. ແມ່ນ ປັບປຸງຕົວເອງໄປພ້ອມບໍ່? ແມ່ນ ມື້ນີ້ຫາຍໃຈຈັກເທື່ອມື້ນີ້? ນັບບໍ່ຖ້ວນ ນັບບໍ່ຖ້ວນແລ້ວເນາະມື້ນີ້ເນາະ. ເວົ້າຢາກເວົ້າຫົວນີ້ແຫຼະເນາະ. ແມ່ນ ໂດຍ. ບໍ່ໃຫ້ນ້ອງໝວຍເພິ່ນເກັງພີ່ນ້ອງເອີຍ ບໍ່ໃຫ້ນ້ອງໝວຍເພິ່ນເກັງ. ມາກໍບອກນ້ອງໄດ້ນຳເນາະ ບໍ່ມີຫຍັງຫຼາຍ ເຮົາປັບຄວາມ ໃຫ້ຊື່ເນາະ ປັບຄວາມຮູ້ຈັກ ແມ່ນ ທຳຄວາມຮູ້ຈັກ ທຳຄວາມຮູ້ຈັກກັນກັບທາງ FC ເພິ່ນພ້ອມເນາະ. ບໍ່ຈິດເຊື່ອວ່າຫຼາຍໆຄົນກໍຄືຊິຄິດຄືກັນຢູ່ວ່າ ເຮັດຈັ່ງໃດ ຄືຕົວເຮົາຫຼົບໆ ຊ່ອນໆ ໄດ້ເນາະ. ເລື່ອງມັນຜ່ານໄປແລ້ວວ່າຊັ້ນ ບໍ່ຈິດເອີຍ ວ່າຊັ້ນ ກໍຊິຄິດຄືກັນ. ຕ່າງຄົນຕ່າງມີອະດີດວ່າຊັ້ນ ຕ່າງຄົນຕ່າງຍອມຮັບກັນ. ປັ້ນບໍ່ເຂົ້າ? ຍັງ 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 ຍັງ. ເອີ ຊິໄປຂົນເຂົ້າຊ່ອຍບໍ່? ອໍ ກິນເຂົ້າໃໝ່? ໂດຍ. ຫັ້ນນະເນາະ ມື້ນີ້ແມ່ນບໍ່ເຂົ້າໃໝ່? ເຂົ້າໃໝ່ຈັກມື້ນີ້. ບໍ່ໄດ້ຊື້ມານີ້ ຖາມເບິ່ງ ມັນເປັນຢູ່ນຳໂຮງສີເດ້ ບ່າວຊື້ມານະ. ມັນເພາະວ່າໜຶ່ງເນາະ ເຂົ້າໃໝ່ມັນ ເຂົາເຈົ້າຍັງບໍ່ເອົາເຂົ້າເລົ້າໃດ ເຂົ້າຂຶ້ນເລົ້າໃດ. ຍັງຢູ່. ນອກຈາກ ເຫັນບໍ່ ເວລາເຮົາຢາກກິນເຂົ້າໃໝ່ນີ້ ເຮົາໄປຕີມາ ເຮົາໄປສີເອງໂລດເນາະ ບໍ່ຄຳເນາະ. ແຕ່ຫາບໍ່ຈິດເອງກໍຍັງບໍ່ໄດ້ກິນເຂົ້າໃໝ່ ທີ່ແທ້ກໍຢຸດກ່ຽວເຂົ້າຕະບຶດຕະພືຢູ່ດຽວນີ້ເນາະ. ບາງຄົນກໍຍັງບໍ່ທັນໄດ້ປັ້ນກໍມີ ເຂົ້າໃໝ່ດຽວນີ້ເຂົາເຈົ້າຍັງບໍ່ທັນໄດ້ຂາຍດອກດຽວນີ້. ຍັງ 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 ເຂົາຂາຍເຂົ້າເກົ່າດຽວນີ້ນະເດີ ນ້ອງໝວຍ ອັນ ນ້ອງອັນນ່າຕຸກ. ຂາຍແລ້ວຕົວແພງ. ມີແຕ່ໂລະເຂົ້າເກົ່າຂາຍອອກ. ແມ່ນ. ເອົາເຂົ້າໃໝ່ເຂົ້າໄປ. ຍັງ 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 ບໍ່ຈິດ ຢູ່ນຳບ້ານກໍບໍ່ຈິດຖາມຢູ່ ບໍ່ມີເຂົ້າໃໝ່. ບໍ່ມີບໍ່? ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຫາຊື້ເຂົ້າໃໝ່ໃຫ້ນ້ອງຕຸກແດ່ເດີ ວ່າຊັ້ນ ທາງເຈົ້າແມ່ເພິ່ນ ມັນບໍ່ມີເນາະ. ເຂົາເຈົ້າຍັງຂາຍເຂົ້າເກົ່າໃຫ້ໂຮງສີຢູ່ ພີ່ນ້ອງເອີຍ. ສີເບິດເດ້ເຂົ້າເກົ່າ. ສີເບິດແລ້ວບໍ່? ໂດຍ. ເບິ່ງດູຈັກໂມງແລ້ວ ພີ່ນ້ອງເອີຍ ຕອນນີ້ກໍໄດ້ ບໍ່ຢາກກິນເຂົ້າບໍ່? ໄປເຮັດ ຄືບໍ່ພາກັນໄປເຮັດຢູ່ເຮັດກິນ? ເຮັດຢູ່ເຮັດກິນແຫຼະ ນ້ອງຕຸກ ພາກັນເຮັດຫຍັງມື້ນີ້? ຊິອອກນອກກໍຊິມາເຮັດເນາະ. ຍັງຊິອອກນອກອີກຢູ່? ຍັງອອກນອກອີກຢູ່. ຍັງວ່າເຮັດຢູ່ກິນກ່ອນ. ໄປຊື້ຜັກ ຜັກບົວ. ຍັງຄາວຢູ່ ບໍ່ໃສ່ຜັກບົວ. ຕ້ອງມີຜັກມີຫຍ້າປູກເນາະ ບໍ່ຈິດນຳອັນນີ້. ຊິປູກຢູ່. ປູກໂລດ ຜັກບົວ ຜັກຫອມ. ເພິ່ນແຊັດມາບອກເມື່ອຄືນນີ້. ເພິ່ນແຊັດ. ຜູ້ໃຫຍ່ໃຈດີ. ຜູ້ໃຫຍ່ໃຈດີ. ມີຫຼາຍຢ່າງຢູ່ເພິ່ນ. ເພິ່ນເວົ້າໃດ? ມີໃນຜັກ ແລ້ວກໍໃນໝາກຖົ່ວບໍ່ເພິ່ນວ່າ. ລອງເບິ່ງ ແມ່ມານປູກຜັກຊິງາມຢູ່. ນ້ອງງົງເລີຍເມື່ອຄືນນີ້. ງົງແບບໃດ? ເພິ່ນແຊັດມາວ່າແມ່ ອັດສຽງມາບໍ່? ແມ່ໃຫຍ່ໃຈດີຢູ່ທາງບໍ່ຈິດເດີ. ນ້ອງກໍເລີຍຕອບວ່າໂດຍ. ເປັນທາງຜູ້ໃຫຍ່ເພິ່ນເນາະ ເພິ່ນຢາກຄຸຍກັນ ພີ່ນ້ອງເນາະ ຢາກຄຸຍກັບທາງນ້ອງຕຸກກະ ບໍ່ຈິດເອງກະ ມີແຕ່ວ່າເວົ້ານຳເພິ່ນດີໆເດີ ເບິ່ງເອົາ ຟັງເອົາ ເວລາເພິ່ນບອກເພິ່ນວ່າເນາະ. ແນະນຳມາເນາະ. ເພິ່ນແນະນຳເດ້ ເພິ່ນຢາກແນະນຳດ້ວຍຕົວເອງກະ ເຮົາກະເອົາໃຫ້ແບບນີ້ນະ. ຫາຊ່ອງທາງນີ້ຕິ. ເພິ່ນບອກວ່າ ໃຫ້ແບ່ງກັນຄົນລະເຄື່ອງເລີຍດິນເພິ່ນວ່າ. ຈັ່ງວ່າເນາະ ມັນກະສຸດແລ້ວແຕ່ທາງຜູ້ກ່ຽວຂ້ອງເດີ. ທາງບ່າວເອງມາຕັດສິນໃຈໃຫ້ບໍ່ໄດ້ເນາະ. ມີຫຼາຍຢ່າງຢູ່ເພິ່ນວ່າ. ຕັດສິນໃຈໃຫ້ບໍ່ໄດ້. ເຊີໄພຣສ໌ເພິ່ນວ່າ ບໍ່ບອກດອກເພິ່ນ. ຍັງມີແນວເຊີໄພຣສ໌ອີກຢູ່. ໂດຍ. ໂອ້ ຊິໃຫ້ອີກຈັກມື້ໄພນີ້. ຈັ່ງວ່າເດ້ເນາະ. ແມ່ນຫຍັງເດ້ຊັ້ນຕິ ຕອນແລງນ້ອງຕຸກໄປນອນຄືນບັດນີ້. ລໍລຸ້ນ. ເບິ່ງ. ຄັກແນ່ດີເນາະ ສອງສາມຄົນງຽບໆຊິໄດ້ເນາະ ອັນນີ້ເນາະ. ໂດຍ. ຢູ່ໄປແບບນີ້ແຫຼະ ຄັນວ່າບໍ່ມີທີມງານເຂົ້າມາຫາກໍໄດ້. ມື້ນີ້ມີໃຜໄດ້ເຂົ້າມາຫາມັນ? ສາວບຸນຄົນດຽວ ແລ້ວກໍບ່າວ ແລ້ວກໍບ່າວຈິດ. ໄອ້ບໍ່ຈິດ. ບ່າວຫຍັງວະ? ບໍ່ຈັກແລ້ວບາດນີ້ເນາະ. ເຂົ້າມາເລື້ອຍກໍຈົນລືມ. ເຂົ້າມາເລື້ອຍກໍຈົນລືມ. ໂດຍ. ມີໃຜຄິດອອກໃຫ້ດີໆໄດ້ ບ່າວຫຍັງນີ້ນັ່ງຢູ່ຂ້າງໆບໍ່ຈິດ. ບ່າວຈິດ. ບ່າວຫຍັງວະ? ກໍນ້ອຍໃຈເດ້ເນາະ. ແມ່ນແຫຼະ ນ້ອຍໃຈຢູ່. ມາຫາຄູ່ມື້ຄູ່ມື້ລືມໄປຢູ່. ເອີຍ. ປານບໍ່ຈັກ ກັນເນາະ. ບັດນີ້ແຫຼະຊິບໍ່ເຫັນໜ້າແລ້ວບັດ ບໍ່ເຂົ້າມາແລ້ວບັດ. ເຂົ້າມາ ນ້ອງໄຫ້ເດ້. ໃຜນີ້ຈັກຢູ່ບໍ່ ເປັນຫຍັງກັບອ້າຍນີ້? ເປັນພີ່ເປັນນ້ອງກັນ. ຄັກແນ່ດີຢູ່ນະ. ນ້ອງມວຍຈັກຢູ່ບໍ່? ບໍ່. ເນາະ. ນີ້ນະນ້ອງ ອັນນີ້ນະອ້າຍ. ບ່າວຄຳບໍ່? ແມ່ນ. ຄືວ່າຍາກແທ້ເນາະຊື່. ບ່າວຄຳຂີ່ລົດຈັກມາມື້ນີ້ເນາະ. ແມ່ນ. ບ່າວຈິດນີ້ບໍ່ທັນນ້ອງ. ໃຫ້ນ້ອງໆນຳໜ້າກ່ອນເນາະ. ເຫັນນ້ອງໆໄຫ້ກ່ອນນະ. ອົດຢູ່ອົດນອນ ຊິຖ້ານັ່ງຫົວຂວັນກ່ອນເອີຍ. ຊ່ອຍລາວແດ່ ຢ່ານັ່ງຫົວຂວັນລາວໄດ້. ຖ້ານັ່ງຍິ້ມເບິ່ງນ້ອງຈຸກໄຫ້ ຂ້ອຍຈັກເຈົ້າແລ້ວບັດນີ້ ຖ້າເບິ່ງເດີບັດນີ້ເດີ. ໂດຍ. ຈັກໜ້ອຍກໍ ໂອ້ຍ ຕາປອກໂລດ ອີກບໍ່ດົນນະບາດນີ້. ຄົນຫິວຢູ່ຫິວນອນເນາະ. ອົດເອົາເນາະ. ນັ່ງໃຜບັດຄືຈັກ ບໍ່ຢາກພໍ້ກໍຊິໄດ້ພໍ້ແລ້ວນ້ອງຕຸກເອີຍ. ຮອດມື້ຮອດຍາມແລ້ວເນາະ ນ້ອງໝວຍເນາະ. ແມ່ນ. ເປັນ ຕ້ອງຕຽມໄວ້ນີ້ ມີໄພ້ແລ້ວກໍມີວົງ. ບາງຄົນອົດຢູ່ອົດນອນກໍຈົນຕົກຮອດອັນຕຽງນອນ ອັນຍ່າງໄຟພຸ້ນແຫຼະ ຕົກສະແໜນພຸ້ນແຫຼະ. ສະແໜນຕິ? ເອົາໆ ດຽວດອກ ພີ່ນ້ອງເອີຍເນາະ ມີແຕ່ທັງນີ້ທັງນັ້ນເນາະ. ແມ່ນ ອົດທົນສູ້ຊົນໄປແຫຼະ ນ້ອງຕຸກເອີຍ. ຍາມມັນລຳບາກກໍລຳບາກ. ອາໄສປ້ານີ້ແຫຼະ ຜູ້ຢູ່ນຳເນາະ. ແມ່ນ ຢູ່ໃກ້ ຢູ່ໃກ້. ຄັນວ່າຍ່າບັດໜຶ່ງເພິ່ນກໍຢູ່ໄກເນາະ. ແມ່ນ ຢູ່ໄກແດ່. ເຂົ້ານ້ຳເພິ່ນກໍເພິ່ນຊື້ເປັນໂລກິນຄືກັນ ຫຍ້າປູ ກໍເບິດຄືກັນເນາະ. ຄືກັນເນາະ. ອາໄສທາງນ້ອງໝວຍນຳ ຢູ່ໃກ້ມີຫຍັງກໍບອກກັນ. ເອີ້ນໃສ່ກັນແລ້ວກໍຖາມກັນກິນວ່າຊິກິນຫຍັງມື້ນີ້. ບໍ່ມີແນວກິນ ຫາໜໍ່ໄມ້. ບໍ່ມີກິນ ໄປຫາໜໍ່ໄມ້ເນາະ. ນີ້ມີແຕ່ໜໍ່ໄມ້ໄດ້ຕິ. ກົບຂຽດແຖວນີ້ໄດ້ ໄປຫາກ້ານທາງໃດນີ້ໄດ້ຢູ່ບໍ່? ບໍ່ມີ. ບໍ່ຢາກມີເນາະ ມັນເປັນປ່າອ້ອຍເນາະ ທາງນີ້ເນາະ. ເຈົ້າສີດສີຢາເດ້ ແມ່ນບໍ່? ມັນບໍ່ຢູ່. ບໍ່ ຢູ່ປະມານນີ້. ບໍ່ໄດ້ອຶດ ໃຫ້ເມຍໄປຫາກ້ານໃຫ້ກິນ. ບາບເມຍຊະເດີ. ທາງສາວມີນາພີ່ນ້ອງເນາະ ໄປນອນນາມື້ນະ ໄປກ້ານໃຫ້ກິນ. ກ້ານບໍ່ຈິດບັດຢູ່ເຮືອນເດ້ ບໍ່ຈິດຄາວຽກ. ຍອມຮັບວ່າເພິ່ນກ້ານກົບກ້ານຂຽດໝານໄດ໋ ສາວມີນາ. ບໍ່ຢ້ານບໍ່ເນາະ? ຫຶ? ບໍ່ຢ້ານບໍ່? ໂອ້ຍ ນີ້ສາວມີນາ ຢ້ານແຕ່ບໍ່ພໍກິນເທົ່ານັ້ນ. ບໍ່ຢ້ານບໍ່? ລົມເດ້ ລົມແທ້ບໍ່ດຽວນີ້ເນາະ? ເລີ່ມ ບ້ານເຮົາລົມບໍ່? ລົມ ໜາວໆແບບນີ້ຂ້າຕົ້ມນ້ຳອາບ. ອາບນ້ຳແນວໃດເດີ? ໂດຍ. ອາບຢູ່ບໍ່ນ້ຳ? ອາບ ມື້ເຊົ້ານີ້ອາບແລ້ວເທື່ອໜຶ່ງ. ມັນຮ້ອນແຕ່ເຊົ້າ. ອາບຈັກເທື່ອມື້ໜຶ່ງ? ມື້ໜຶ່ງສາມເທື່ອ. ຕອນເຊົ້າ ຕອນເພນ ຕອນແລງ. ທິດໜຶ່ງອາບຈັກເທື່ອ? ເຈົ້າກໍອອກໄປທິດເນາະ. ມີແຕ່ວ່າມື້ນີ້ກໍບໍ່ໄດ້ມີຫຍັງຫຼາຍ ມີແຕ່ຖາມເບິ່ງທາງນ້ອງໝວຍກ່ອນວ່າຊັ້ນວ່າ ຄ່າສິນສອດຄ່າດອງ ໄດ້ເວົ້າໄດ້ວ່າກັນ ຜູ້ຫຼັກຜູ້ໃຫຍ່ເພິ່ນໄດ້ເວົ້າກັນແບບໃດວ່າຊັ້ນ. ແມ່ນ ຊາແຕ່ເກົ່າໄດ້ ນ້ອງໝວຍເພິ່ນເຄີຍເອົາເທົ່າໃດ? 20 ລ້ານ. 20 ລ້ານ. ເຫັນວ່າຄົນບ້ານອື່ນມາເອົາເດ້. ຄົນບ້ານອື່ນ. ຄົນບ້ານອື່ນມາເອົາເຈົ້າຊິ ເຫັນວ່າສົມມຸດວ່າບໍ່ແມ່ນບ້ານດຽວກັນຫັ້ນນະ. ບ່າວຈິດມາ ເຫຼືອສ່ຳກັນບໍ່? ສ່ຳກັນ. ຊື້ເຂົ້າປຸ້ນມາໃຫ້ນ້ອງເດີ. ໄດ້ກິນເຂົ້າປຸ້ນ. ແມ່ນ. ອ້າວເນາະ ບາດນີ້ກໍໄດ້ພີ່ນ້ອງເອີຍເນາະ. ຊິໃຫ້ເງິນດອກ. ໂອ້ ມີເງິນແທ້ນ້ອງຕຸກນີ້ເນາະ. ໂອ້ ມີເງິນໄດ້ເດນີ້. ບັດນີ້ຊິຟ້າວຊື້ມາໃຫ້ກ່ອນຊະບັດນີ້ເນາະ. ຕິເຊັນໄວ້ກ່ອນ. ເຊັນໄວ້ກ່ອນວ່າຊັ້ນ. ໂດຍ. ແຫຼະ ຄັນວ່າບໍ່ລືມເນາະ ບໍ່ຍາກດອກ. ແມ່ນ. ຄັນບໍ່ລືມເນາະ. ຊິໄດ້ມາເລື້ອຍຢູ່ນ້ອງ ມາເລື້ອຍເດ້ຊັ້ນ. ອັນແຕ່ນ້ອງຕຸກແຫຼະເບື່ອ. ໄຄໆແດ່ແລ້ວໄກ່ນະ. ໄກ່ໄຄແດ່ບໍ່? ຍັງຢູ່ໄດ໋ຢານະ. ມັນໄດ້ລູກມັນໃຫ້ບ່າວນີ້ແຫຼະບາດນີ້. ແມ່ນ. ຖ້າຊື້ອັນນ່າ ຢາມາໃຫ້ເດ້. ຢາຫຍັງ? ຍັງຢູ່. ໄກ່. ຢາ ແປດເຂັມເກົ້າເຂັມເພິ່ນໃຫ້ສັກເທື່ອໜຶ່ງ. ເອົາ ມີແຕ່ຢູ່ນຳກັນຮັກແພງກັນເດີ ທັງສອງຄົນເນາະ. ທັງສອງຄົນ ປ້າ ມານັ່ງເຝົ້າອີກ ປ້າກັບອາ. ແມ່ນ. ເບິ່ງແຍງກັນ ເພາະວ່າໜຶ່ງ FC ຫຼັກໆເລີຍເພິ່ນເປັນຫ່ວງນ້ອງຕຸກເນາະ ຢູ່ຕົວຜູ້ດຽວແບບນີ້ຫັ້ນນະ. ພໍ່ກໍຖ້າບໍ່ມີຕິ. ພໍ່ລະເປັນຈັ່ງໃດນີ້ ເພິ່ນບໍ່ໄດ້ຕິດຕໍ່ໄດ້ ບໍ່ໄດ້ຂ່າວໆເລີຍບໍ່ຈັກ. ບໍ່ໄດ້ຂ່າວໆເລີຍ. ກໍແຕ່ຂາຍດິນຢູ່ບ້ານດົງແງວວ່າ ເດືອນ 12 ວ່າຊິມາແຈກແມ່ ແລ້ວກໍມາສົ່ງໃບນີ້. ຈັກຊິເປັນແນວໃດເນາະ. ໂຕນີ້ ຈັກຊິມາຈັກບໍ່ມາເນາະ. ໂຕນີ້ກໍລໍເບິ່ງລໍຊົມໄປເດີພີ່ນ້ອງເດີ. ແລ້ວເລື່ອງເອື້ອຍບຸນເພິ່ນມາມື້ນີ້ ເພິ່ນເວົ້າຫຍັງເທື່ອ ເລື່ອງດິນເພິ່ນວ່າແນວໃດ? ເພິ່ນຍັງ ເພິ່ນບໍ່ໄດ້ເວົ້າຫຍັງມື້ນີ້. ເລື່ອງດິນນັ້ນບໍ່? ໂດຍ. ມັນມີຄຳຕອບເນາະ. ບໍ່ມີຄຳຕອບເທື່ອເນາະ. ມີແຕ່ ຖ້າແຕ່ບ່າວຕຽງມາ. ອັນນີ້ເຮົາກະຄືວ່າແຫຼະພີ່ນ້ອງເນາະ ເຮົາເວົ້າຫຍັງບໍ່ຫຼາຍ. ເພິ່ນມາເຈາະເບິ່ງຊື່ມື້ນີ້. ເຈາະເບິ່ງ? ໂດຍ. ເຈາະເບິ່ງໃຜ? ເຈາະເບິ່ງນ້ອງ. ເອື້ອຍບຸນນະ? ໂດຍ. ມາຫຼິ້ນນຳນີ້ແຫຼະເນາະ. ເຈາະໃຫ້ເບິ່ງແດ່ເພິ່ນ. ມາຈອບເບິ່ງກ່ອນຕິ. ໂດຍ. ຢ້ານແຕ່ລູກປະບໍ່? ໂດຍ. ມື້ໜ້າບ່າວກໍຊິມາຈອບອີກກ່ອນຊັ້ນເນາະ. ເອົາແບບບໍ່ຕ້ອງຮູ້ໂຕເລີຍ ນີ້ຕີກ້ອງແຖວປ່າພຸ້ນ. ເຮົາຕິ ເຈົ້າກໍບໍ່ຮູ້ຈັກຫຍັງເລີຍ. ເຮົາເກືອບແລ່ນ ເຊື່ອມາຈອບເບິ່ງ. ນຳບ່າວຄຳມາແລ້ວມື້ນະ. ເປັນຫຍັງ? ຫຼໍ່ປານນີ້ຍັງວ່າຊິປົບຢູ່ເນາະ. ບ່າວບອດບໍ່? ບ່າວບອດ. ບ່າວບອດກະຜູ້ໃດນຳມາ ໂຈນມາແລ່ນ. ນ້ອງເກືອບແລ່ນ. ບໍ່ແມ່ນ. ນັ້ນແຫຼະເນາະ. ແມ່ນໆໆ. ຄ່ຳບໍ່ມື້ນີ້ນ້ອງໄຊມາ ນ້ອງໄລມາ? ຄ່ຳເນາະ. ຄ່ຳເຕີບ. ແຕ່ເກົ່າຄ່ຳບໍ່ ຈັກໂມງແຕ່ເກົ່າ? 5 ໂມງ 6 ໂມງພຸ້ນບໍ່? ໂດຍ. ປາໂຕ ຄ່ຳເດີເນາະ. ຫາກມາຊຸມື້ຕິ? ມື້ວານນີ້ ມາຊຸມື້ເນາະ ບໍ່ໄດ້ນອນພຸ້ນເນາະ? ບໍ່. ໂອ້ ມື້ວານນີ້ 6 ໂມງປາຍ ເຂົ້າ 7 ໂມງ ເມື່ອຄືນນີ້ເພິ່ນມາ. ປ້າ ຄືມາຄ່ຳແທ້? ມັນໄກບໍ່ ຫຼືວ່າໃດ? ລົດເພ. ລົດເພ. ຄຸ້ມຢູ່ຄຸ້ມກິນໄດ້ແທ້ ເຮັດຈັ່ງໃດແຕ່ລະມື້ ເຮົາເຮັດກິນຖ້າ ຫຼືວ່າເຂົາເຈົ້າເອົາມາ? ລ້ຽງແຕ່ຕອນເພນ. ມາລູກເມຍຢູ່ບ້ານເດ້? ຫາຢູ່ຫາກິນຫຍັງບັດນີ້? ດຽວຜົວເອົາມາຕ້ອນບໍ່? ຫາໜໍ່ໄມ້. ຄິດວ່າໄດ້ຕິດໄມ້ຕິດມືມານະເນາະ. ຖ້າມື້ເງິນອອກບໍ່ໄດ້ຕິດ ຈັ່ງມີແນວຕິດໄມ້ຕິດມືມາເນາະ. ແມ່ນ. ຊື້ແນວຢູ່ແນວກິນມາຕ້ອນເມຍວ່າຊັ້ນຕິ. ນີ້ເນາະ ດີແລ້ວຊັ້ນ ດີແລ້ວ. ມາໜ້ອຍກໍມານັ່ງເຝົ້າ. ພຸ້ນແຫຼະ ດຽວສັກມື້ເດີ. ໂດຍ. ຄັນວ່າເປັນແນວໃດກໍດຽວບ່າວຈິດເອງຊິໂທມາບອກເນາະ. ແມ່ນ. ວ່າຊິໄດ້ມາມື້ໃດ ເພາະວ່າລາງເທື່ອທີ່ຄັນ ຄາວຽກເນາະ ເນາະ ຄັນວ່າຄາວຽກ ຄັນນ້ອງໄຊເພິ່ນຢູ່ ຄັນບອກນ້ອງໄຊຢູ່ກໍດຽວ ຕ້ອງຢູ່ພ້ອມໜ້າພ້ອມຕາກັນບໍ່? ແມ່ນໆ ຕ້ອງຢູ່ພ້ອມໜ້າພ້ອມຕາກັນເດ້ພີ່ນ້ອງເອີຍ. ບ່າວຈິດເອງກໍເລີຍດຳເນີນການບໍ່ໄດ້ມື້ນີ້. ແມ່ນ. ດຽວສັກມື້ຊິໃຫ້ນ້ອງໄຊເພິ່ນຢຸດງານເດີ. ໂດຍ. ເພິ່ນຢຸດໄດ້ຢູ່ບໍ່? ຢຸດໄດ້. ສັກມື້ ໂດຍ ສັກມື້ບ່າວຊິ ນ້ອງ ມື້ໃດຊິມາຈັ່ງໂທບອກເນາະ. ມື້ນີ້ບໍ່ເຮັດຫຍັງມື້ນີ້. ຕ້ອງແຊັດບອກແຕ່ກາງຄືນ. ແຊັດບອກແຕ່ກາງຄືນເລີຍ. ໂດຍ. ໂອ້ຍເນາະ ນັ້ນແຫຼະຊັ້ນເນາະ ດຽວພຸ້ນແຫຼະ ສັກມື້ພີ່ນ້ອງເອີຍຊິທັກບອກເພິ່ນ. ແມ່ນ. ເພາະວ່າມື້ນີ້ຕັ້ງໃຈມາເຮັດວຽກແຫຼະ ແຕ່ວ່າມື້ເຊົ້ານີ້ແຊັດຖາມກັບນ້ອງໄຊ ເພິ່ນໄປວຽກແລ້ວ ກໍເລີຍວ່າມື້ໃໝ່ກ່ອນຈັ່ງວ່າກັນວ່າຊັ້ນຫັ້ນນະ. ເພິ່ນໄປແຕ່ 5 ໂມງມື້ເຊົ້າ. ໄປແຕ່ 5 ໂມງພຸ້ນຕິ? ໂດຍ. ໄປແຕ່ 5 ໂມງ ໄປແຕ່ເຊົ້າດີນີ້ເນາະ. ໂດຍ. ບຸກແນ່ນອນເນາະ. ມັນຕ້ອງແບບວ່າມື້ໜ້າເນາະ ມື້ໜ້າຕ້ອງບອກແຕ່ກາງຄືນ. ສົມມຸດວ່າມີວຽກຫັ້ນວຽກນີ້ເນາະ ແມ່ນບໍ່? ເອົາ ດຽວຄິດອາລົມຖ້າເດີ. ພຸ້ນແຫຼະ ບັດນີ້ກໍໄດ້ຊິໄດ້ອວຍຄືກັນຫັ້ນແຫຼະເດີ. ກັບ ອວຍກັບຄືກັນ. ໂດຍ. ມື້ໃນຊິແວະວຽນກັນເຂົ້າມາ. ນ້ອງໝວຍໄດ້ສາເຂົ້ານ້ຳຊ້ຳປາ ເປັນຈັ່ງໃດ? ຍັງເຂົ້າຖ້າເພິ່ນແລ້ວ. ຍັງຫຼາຍບໍ່? ເຂົ້າຊື້ບໍ່ ຫຼືວ່າຈັ່ງໃດ? ເຂົ້າຊື້. ເຂົ້າຊື້ ເຂົ້າຊື້ນຳກັນກັບນ້ອງໄລນີ້ລະຫວາ? ແມ່ນ. 10 ໂລແຕ່ຫຶງເລີຍ. ເພິ່ນກິນປະຢັດເນາະ. ເພິ່ນກໍໜຶ້ງຫຼາຍຢູ່. ໜຶ້ງຫຼາຍຢູ່ບໍ່? ແບ່ງກັນເຮົາບາດ. ກໍຄືວ່າຫັ້ນແຫຼະ ພີ່ນ້ອງເອີຍເນາະ. ທາງນີ້ກໍຫາເງິນຊື້ເຂົ້າກິນຄືກັນ ນ້ອງໝວຍກໍໄດ້ເນາະ. ແມ່ນ. ນ້ອງໝວຍກໍຫາເງິນຊື້ເຂົ້າກິນ ຢູ່ເຮືອນພຸ້ນກໍຊື້ເຂົ້າກິນຄືກັນອີກ. ແມ່ນ. ຕາດອງກັບນາຍດອງນີ້ຄືຕ່າງຄົນຕ່າງບໍ່ມີນາເນາະ. ແມ່ນ. ຕ່າງບໍ່ໄດ້ເຮັດໄຮ່ເຮັດນາ ພີ່ນ້ອງເອີຍ ຕາດອງເພິ່ນນີ້ ອົດທົນ. ແຕ່ອັນນັ້ນໄດ້ສາ ເຈົ້າເຄີຍໄປເຮັດວຽກໃສແດ່ເຈົ້ານະ? ແຖວບ້ານນີ້ແຫຼະ. ເຄີຍໄປໄທຢູ່ບໍ່? ເຄີຍໄປຢູ່. ເຮັດງານຫຍັງໄປໄທ? ບໍ່ເຮັດງານ ລ້ຽງລູກ. ຮະ? ລ້ຽງລູກ. ລ້ຽງລູກ. ໂດຍ. ໂອ້ ເຄີຍໄປແຕ່ກີ້ພຸ້ນລະຫວາ? ແມ່ນ. ໂອ້ ແຕ່ຄາວເພິ່ນມີຄອບຄົວ. ໂດຍ. ໂອ້ ບໍ່ໄດ້ເຮັດງານ ລ້ຽງລູກແຕ່ກີ້ນັ້ນເນາະ ໄປທີດຽວເທົ່ານັ້ນແມ່ນບໍ່? ສອງເທື່ອ. ໄປບໍ່ໄດ້ກໍມີແຕ່ເອົາລູກ. ແມ່ນ. ໂອ້ຍເນາະ ບັດນີ້ຕັ້ງແຕ່ເປັນສາວເດ້ຊັ້ນ? ຢູ່ເຮືອນ. ເຮັດວຽກຫຍັງແດ່? ເຄີຍເຮັດວຽກຮັບຈ້າງຮັບບ່າຍແບບນີ້? ດຳນາ ຕັດອ້ອຍ. ໂອ້ ມີແຕ່ແບບນີ້ເນາະ. ໂດຍ. ມີແຕ່ແບບວ່າເຮັດການເຮັດງານໃນ ບໍ່ຄິດຫັ້ນແຫຼະ ເອົາແມ່. ເອົາຫຍັງ? ເອົາລູກນຳພໍ່ແມ່. ໂອ້ຍ ເບິ່ງນ້ອງຕຸກກ່ອນ ເຫັນວ່າກໍໄດ້ເນາະ. ເບິ່ງນ້ອງຕຸກກ່ອນ. ເອົາໂລດນາ ບໍ່ຕ້ອງເບິ່ງ. ໂອ້ຍ ແຕ່ລະມື້ນອນຫັນຫຼັງໃສ່ກັນ ບໍ່ໄດ້ວ່າເນາະ. ເບິ່ງນ້ອງຕຸກກ່ອນ ເຫັນວ່າກໍໄດ້. ເອົາໂລດນາ. ຈັ່ງວ່າເນາະ. ຄືບ່າວແຫຼະ. ຄືແລ້ວບໍ່? ໂດຍ. ຄືແບບໃດ? ຄືໜ້າຕາ. ຂີ້ຮ້າຍບໍ່? ຫຼໍ່. ອໍ ນະ ເນາະ ຊິຟ້າວເອົາກ່ອນສຳບາດນີ້ເນາະ ຊິຟ້າວເອົາກ່ອນພີ່ນ້ອງເອີຍ ຢ້ານບໍ່ທັນນ້ອງຕຸກແລ້ວບາດນີ້ກໍໄດ້. ເວົ້າໄປຫັ້ນແຫຼະພີ່ນ້ອງເອີຍ ເວົ້າຢອກຫົວກັນໄປ. ມື້ໜ້າມື້ໃນພຸ້ນແຫຼະ ດຽວຊິມາຢ້ຽມມາຢາມເດີ ນ້ອງໆທັງສອງເດີ. ໂດຍ. ຮັກແພງກັນ ຮັກແພງກັນເນາະ. ເບິ່ງໆ ມີບໍ່ເງິນຊື້ນ້ຳກ້ອນໃຫ້ນ້ອງຕຸກນີ້? ບໍ່ມີເດີນ້ອງຕຸກເດີ ບໍ່ມີເດີ ເພາະວ່າມັນເປັນເງິນມາຕິດຊື້ຂອງໃຫ້ເດ້. ໂດຍ. ເອົາກັບປ້ານຳພ້ອມເດີ ພາກັນຊື້. ຂອບໃຈເດີ. ຢູ່ເນາະ ມື້ນີ້ກະ ໂດຍ ຊື້ເຄື່ອງຊື້ຂອງມອບໃຫ້ກັບທາງນ້ອງຕຸກເພິ່ນເດ້. ຊິພາກັນອອກໄປຂ້າງນອກບາດນີ້. ໂດຍ. ຢ່າແລ່ນປະລາວເດີເນາະ ລາວແລ່ນບໍ່ໄດ້ເດ້ນີ້ເນາະ. ໂດຍ. ຈະຍ່າງຮອດຢູ່ບໍ່ຊັ້ນນ້ອງຕຸກ? ຍ່າງບໍ່ຮອດດອກ ແດດບາດນີ້. ເຮັດໄດ້ຊັ້ນ? ຮູ້ແລ້ວ. ຮູ້ແລ້ວຕິ. ໂດຍ. ເອົາໆໆ ຊັ້ນເນາະ ມີແຕ່ວ່າຈັ່ງວ່າກັນອີກເທື່ອພີ່ນ້ອງເອີຍເນາະ. ເບິ່ງກ່ອນ ໄປຊັ້ນ ສຳລັບຄລິບນີ້ກໍໄດ້. ເອົ້າ ທັງສອງຄົນ ມາ ສະບາຍດີ ສະບາຍດີ ຢູ່ດີມີແຮງພີ່ນ້ອງເດີ. ຂໍອະນຸຍາດບັດຄຳນຳຫຼາຍໆເນາະ. ມື້ນີ້ມາຖາມໄຖ່ໃນເລື່ອງຂອງທາງເມຍເນາະ ຂອງທາງນ້ອງໄຊ ນ້ອງໄລເນາະ. ເອົ້າ ນ້ອງຕຸກ ລືມຫັ້ນນາ ເພາະຈັ່ງວ່າຈັກໜ່ອຍເອື້ອຍເພິ່ນບອກໃຫ້ຊື້ນ້ຳມັນ ບໍ່ເຫັນເດ້ນີ້ ທອດປາ ນ້ຳມັນທອດປາ. ໃຈເດີ. ໂອເຄ ໂອເຄເນາະ ລືມພີ່ນ້ອງເອີຍ ລືມນ້ຳມັນ ລືມນ້ຳມັນພີ່ນ້ອງເດີເນາະ ຫາລືມເອົາໃຫ້ ທາງລົດບ່າວຊິໄປລ້າງມື້ນີ້ແຫຼະ ມື້ນີ້ມັນເຊໂນພຸ້ນແຫຼະ ທາງຮ້ານເຂົາເຈົ້າປະມານ 80 ພັນ ຈະລ້າງກ່ອນພີ່ນ້ອງເອີຍ. ຮັກສາໄວ້ດີໆເດີ ນັ້ນເດີ ຫາແນວຕຶງແນວເຕັງໄວ້ຄັກແນ່ເນາະ ດຽວມັນຊິ ໝູໝາກິນບໍ່ໄດ້ໃດ໋ ຫາແນວປຸກໄວ້ຈັບເຈືອ ປຸກໄວ້ຈັບເຈືອເດີ. ເອົາໆ ຊັ້ນພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ ຊິໄດ້ຂໍຕົວຈົບຄລິບກ່ອນ. ຝາກ FC ຄອມເມັນກັນເຂົ້າມາພີ່ນ້ອງເນາະ ບ່າວຈິດສຳພາດສຳໄທທາງເມຍບ່າວໄລເພິ່ນນີ້ກໍໄດ້. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງເດີ.